ເຈົ້າ ກ່ອນອື່ນກໍຂໍສະບາຍດີທຸກໆທ່ານເນາະ. ສຳລັບຄລິບວິດີໂອຕົວນີ້ ຂ້າພະເຈົ້າຈະມາແນະນຳວິທີການກັອບປີ້ເອົາເນື້ອໃນຢູ່ໃນໄຟລ໌ PDF ໂດຍກົງ ເພື່ອໃຫ້ເຮົາສາມາດໄປແກ້ໄຂ ແລະກະປັບປຸງເນື້ອໃນຕ່າງໆຫັ້ນເນາະ ທີ່ສາມາດປ່ຽນແປງໄດ້ເນາະ. ເຊິ່ງວິທີນີ້ຈະເປັນວິທີທີ່ງ່າຍ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປປ່ຽນໄຟລ໌ PDF ໄປເປັນຮູບພາບ ຫຼືວ່າໄປອັບໂຫຼດລົງໃດລົງຫຍັງຕ່າງໆເນາະ. ພຽງແຕ່ວ່າເຮົາສາມາດເຂົ້າໄປກັອບປີ້ເອົາໂດຍກົງ ໂດຍທີ່ວ່າພະຍັນຊະນະ ແລະ ສະຫຼະອີ່ຫຍັງຕ່າງໆ ມັນຈະບໍ່ມີການຜິດພ້ຽນຢ່າງໃດເລີຍເນາະ. ເຊິ່ງຈະມີວິທີ ແລະ ຂັ້ນຕອນໃດໆນັ້ນ ມາຮັບຊົມ ແລະ ຮັບຟັງໄປນຳກັນໄດ້ເລີຍ. ຍົກຕົວຢ່າງວ່າ ຂ້າພະເຈົ້າມີໄຟລ໌ PDF ເນາະ ເປັນໄຟລ໌ຕົວນີ້ ຮ່າງໃບສຳຫຼວດນີ້ ຂ້າພະເຈົ້າຕ້ອງການຈະເອົາເນື້ອໃນຢູ່ໃນໄຟລ໌ PDF ນີ້ ເພື່ອດຶງອອກມາ ເພື່ອຈະເອົາໄປວາງໃສ່ Word ທີ່ວ່າໃຫ້ເຮົາສາມາດແກ້ໄຂເນື້ອໃນຕ່າງໆໃໝ່ໄດ້ເນາະ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປພິມໃໝ່ອີກເນາະ. ສຳລັບວິທີນີ້ນີ້ ໃຫ້ເຮົາເຂົ້າມາທີ່ໄຟລ໌ທີ່ວ່າເຮົາຕ້ອງການຢາກເປີດເນາະ, ເຮົາຕ້ອງເປີດໄຟລ໌ກ່ອນເນາະ. ຕົວນີ້ນີ້ ຂ້າພະເຈົ້າຈະເປີດໄຟລ໌ຕົວນີ້. ການເປີດນີ້ໃຫ້ທ່ານເຂົ້າມາທີ່ໄຟລ໌ ແລ້ວໃຫ້ທ່ານຄລິກຂວາເນາະ, ຄລິກຂວາ. ຫຼັງຈາກນັ້ນໃຫ້ທ່ານເລື່ອນລົງມາທີ່ Open with ເນາະ, ແລ້ວກໍເລື່ອນລົງມາທີ່ Google Chrome ເນາະ, Google Chrome ຕົວນີ້ເນາະ. ຫຼັງຈາກນັ້ນໃຫ້ທ່ານຄລິກເຂົ້າໄປ ແລ້ວໄຟລ໌ PDF ນີ້ມັນຈະເປີດດ້ວຍໂປຣແກຣມ Google Chrome ເນາະ, ເຮົາຈະບໍ່ເປີດດ້ວຍໄຟລ໌ PDF ໂດຍກົງ, ເຮົາຈະເປີດດ້ວຍ Google Chrome. ສຳຄັນທ່ານຕ້ອງເຊື່ອມຕໍ່ອິນເຕີເນັດເນາະ ເພື່ອໃຫ້ເຮົາສາມາດດຶງຂໍ້ມູນອອກມາໄດ້ເນາະ. ແລະ ຕອນນີ້ນີ້ ຂ້າພະເຈົ້າມີເນື້ອໃນໃນໄຟລ໌ PDF ເປັນແບບນີ້ແລ້ວ ທີ່ວ່າຂ້າພະເຈົ້າເປີດດ້ວຍໄຟລ໌ Google Chrome ເນາະ. ຕອນນີ້ຂ້າພະເຈົ້າຢາກໃຫ້ມັນເຫັນໝົດໜ້າດຽວເນາະ, ຂ້າພະເຈົ້າກໍກົດ Control ກັບເດັກລົບເນາະ, ເຄື່ອງໝາຍລົບ ເພື່ອໃຫ້ໜ້າເຈ້ຍມັນເຫັນເຕັມເນາະ, ເພື່ອເວລາເຮົາກັອບປີ້ມັນຈະໄດ້ກັອບປີ້ໝົດເນາະ ບາດດຽວເລີຍເນາະ. ພຽງເທົ່ານີ້ເນາະ ເຮົາກໍໄດ້ໜ້າທີ່ວ່າເຫັນເນື້ອໃນທຸກແຖວເລີຍເນາະ. ບັດນີ້ເນາະ ວິທີເຮົາຊິກັອບປີ້ເນາະ, ເຮົາບໍ່ສາມາດມາທາສີກັອບປີ້ແບບນີ້ໄດ້ໂດຍກົງເນາະ, ເພາະວ່າ PDF ມັນຈະ ເວລາເຮົາກັອບໄປຈັ່ງຊີ້ມັນຈະພ້ຽນເນາະ. ແຕ່ວິທີທີ່ເຮົາຈະກັອບ ໃຫ້ທ່ານເລື່ອນເມົາສ໌ມາທີ່ຊ່ອງ URL ຢູ່ນີ້ເນາະ, ຊ່ອງ URL ຢູ່ນີ້ ບ່ອນທີ່ວ່າພິມເວັບໄຊຕ່າງໆແຫຼະເນາະ, ໃຫ້ເຮົາຄລິກເຂົ້າໄປບາດໜຶ່ງເນາະ, ຄລິກເຂົ້າໄປບາດໜຶ່ງ ແລ້ວເຮົາຈະເຫັນ Google Lens ຂຶ້ນມາເນາະ, Google Lens ຂຶ້ນມາແບບນີ້. ຫຼັງຈາກນັ້ນໃຫ້ທ່ານເອົາເມົາສ໌ມາຄລິກໃສ່ Google Lens ບາດໜຶ່ງ ແລ້ວມັນຈະຂຶ້ນເຄື່ອງໝາຍເປັນເລກບວກເນາະ ສຳລັບເມົາສ໌ຂອງເຮົາເນາະ. ຫຼັງຈາກນັ້ນໃຫ້ທ່ານລາກຂອບເຂດທີ່ວ່າທ່ານຕ້ອງການຈະເລືອກເອົາເນື້ອໃນຫັ້ນເນາະ. ຍົກຕົວຢ່າງວ່າຂ້າພະເຈົ້າຈະເອົາພຽງທັດສະນະລັດໄປເນາະ, ຂ້າພະເຈົ້າກະຄລິກເມົາສ໌ແລ້ວກະລາກລົງເນາະ, ລາກລົງເລີຍ, ລາກລົງຮອດເນື້ອໃນຈົນສຸດແບບນີ້ເນາະ. ຫຼັງຈາກນັ້ນກໍປ່ອຍເນາະ, ຫຼັງຈາກທີ່ວ່າເຮົາປ່ອຍແລ້ວ ມັນຈະມີຫົວຂໍ້ຂຶ້ນມາໃຫ້ເຮົາເລືອກເນາະ, ຫົວຂໍ້ໃຫ້ເຮົາເລືອກ ຄືເຮົາຈະກົດໃສ່ Select Text ເນາະ, ອັນນີ້ແມ່ນໃຫ້ມັນເລືອກເນື້ອໃນທັງໝົດເນາະ. ຫຼັງຈາກນັ້ນເຮົາຈະສັງເກດເຫັນວ່າມັນຈະເລືອກຂໍ້ຄວາມໃຫ້ເຮົາແບບອັດຕະໂນມັດເນາະ. ຫຼັງຈາກນັ້ນຖ້າເລື່ອນລົງມາທີ່ຫົວຂໍ້ຕົວນີ້ເນາະ, ມັນຈະຂຽນໃສ່ວ່າ Copy ເນາະ, ທ່ານ Copy. ຫຼັງຈາກນັ້ນໃຫ້ທ່ານ Copy ແລ້ວໃຫ້ທ່ານໄປເປີດ Microsoft Word ຂຶ້ນມາເນາະ, ເປີດ Microsoft Word ຂຶ້ນມາ. ຫຼັງຈາກນັ້ນໃຫ້ທ່ານກົດ Control V. ພຽງເທົ່ານີ້ ຕົວໜັງສື ຫຼືວ່າເນື້ອໃນຕ່າງໆ ມັນກໍ Copy ອອກມາຈາກໄຟລ໌ PDF ແບບງ່າຍໆເລີຍເນາະ. ພຽງເທົ່ານີ້ເຮົາກໍສາມາດມາປັບແຕ່ງ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປພິມໃໝ່ເນາະ, ເຮົາກໍສາມາດປັບແຕ່ງຄືນໃໝ່ໝົດເນາະ. ແຕ່ວ່າພະຍັນຊະນະ ຫຼືວ່າໂຕໜັງສືຕ່າງໆນີ້ ເຮົາບໍ່ຈຳເປັນຕ້ອງໄປພິມໃໝ່ເນາະ. ແຕ່ວ່າຮູບແບບນີ້ ເຮົາຈະບໍ່ສາມາດກັອບເອົາຮູບແບບມັນອອກມາໄດ້ເນາະ, ເພາະວ່າເຮົາກັອບໄດ້ເອົາແຕ່ເນື້ອໃນຢ່າງດຽວເນາະ. ແລະ ຂໍ້ເສຍຂອງມັນເນາະ ເຮົາບໍ່ສາມາດກັອບເອົາຕົວຕາລາງໄດ້ເນາະ, ເພາະວ່າມັນຈະກັອບໄດ້ແຕ່ຕົວໜັງສືເນາະ, ຕົວໜັງສື ແລ້ວກະຕົວເລກຫຍັງຕ່າງໆ ມັນຈະກັອບອອກມາໄດ້ເນາະ. ອັນນີ້ກໍເປັນວິທີໜຶ່ງທີ່ວ່າງ່າຍເນາະ, ເພາະວ່າປົກກະຕິແລ້ວການຈະແປງໄຟລ໌ PDF ນີ້ເນາະ, ບາງຄັ້ງເຮົາກໍຕ້ອງແປງໄຟລ໌ PDF ໄປເປັນຮູບເນາະ, ຫຼືວ່າເຮົາບໍ່ຢາກແປງເປັນຮູບ ເຮົາກໍອັບໂຫຼດລົງ Google Drive ເນາະ, ຈຶ່ງໄປສາມາດໄປແປງໂດຍ Google Doc ໄດ້ເນາະ. ແຕ່ວ່າມັນກໍຫຼາຍຂັ້ນຕອນ, ແຕ່ວ່າວິທີນີ້ຈະຊ່ວຍໃຫ້ທ່ານໄວຂຶ້ນເນາະ ໃນການທີ່ວ່າດຶງເອົາຂໍ້ຄວາມ ຫຼືວ່າເນື້ອໃນຕ່າງໆ ທີ່ວ່າຢູ່ໃນໄຟລ໌ PDF ອອກມາແບບງ່າຍໆເລີຍເນາະ. ຖ້າທ່ານຄິດວ່າຄລິບວິດີໂອນີ້ມີປະໂຫຍດເນາະ, ຂໍລົບກວນທ່ານຊ່ວຍກົດຕິດຕາມ, ກົດຖືກໃຈ ແລະ ກົດແຊໃນຊ່ອງທາງ YouTube ແລະ Facebook ເພື່ອທ່ານຈະບໍ່ພາດຄລິບວິດີໂອໃໝ່ໆຈາກຂ້າພະເຈົ້າ. ເຈົ້າ ມາຮອດນີ້ແລ້ວ ຂໍຂອບໃຈຫຼາຍໆທີ່ທ່ານໃຫ້ກຽດຮັບຟັງຕັ້ງແຕ່ຕົ້ນຈົນຈົບ. ເຈົ້າ ຂໍຂອບໃຈ.